ໃສ່ຝຸ່ນນີ້ແຫຼະ. ສາມໜ່ວຍແລ້ວ. ກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ. ໃຜທີ່ເຂົ້າມາເບິ່ງມາຊົມຊ່ອງເຮົາ ຂໍໃຫ້ຢູ່ດີມີແຮງເດີພໍ່ແມ່ພີ່ນ້ອງເອີຍ. ມື້ນີ້ເຮົາກໍຍັງຢູ່ໃນໄຮ່. ຊ່ວງນີ້ກໍກຳລັງຕື່ນຂຶ້ນມາ ພໍດີແຈ້ງປະມານ 5 ໂມງປາຍນີ້ແຫຼະ. ນ້ອງບົວພາເພິ່ນກໍຍັງນອນ. ອັນນີ້ກໍເດືອນ 8 ໃກ້ຈະໜາວແລ້ວ ພໍ່ແມ່ພີ່ນ້ອງເອີຍ. ຕື່ນດິ ລຸກ. ຕໍ່ ພໍ່ແມ່ພີ່ນ້ອງເອີຍ ເຮົາຕື່ນຂຶ້ນມາເຊົ້າມື້ນີ້ກະມືດຄຶ້ມ ດິນຟ້າອາກາດ ຫຼືວ່າຕອນທ່ຽງຝົນມັນຊິຕົກ. ຕໍ່ ບັ້ງໄຟ ໃກ້ຊິຮອດລະດູໜາວແລ້ວ. ຢູ່ເຂດບ້ານເຮົາ ເດືອນ 10 11 ນີ້ກະໜາວແຮງ ເດືອນ 1 ເດືອນ 2. ຍ່າງໄປເບິ່ງລຸງເພິ່ນນອນຄົນດຽວຢູ່ກະຕູບເພິ່ນ. ປ້າ ຕອນເຊົ້າມື້ນີ້ລົມພັດ. ຢູ່ນີ້ເພິ່ນນອນຄືນນີ້. ບໍ່ເຫັນເພິ່ນ ເພິ່ນຕື່ນແລ້ວ ບາງເທື່ອເພິ່ນອອກໄປຫາກິນ. ທາງນັ້ນຈະແມ່ນບ້ານເຮົາ. ຕອນເຊົ້າຂອງເດືອນ 8 ນີ້ກະຮູ້ສຶກແບບໜາວໜ້ອຍໜຶ່ງ ມັນເລີ່ມຈະຮອດລະດູການຍາມໜາວ. ໃນຕອນເຂົ້າຂອງລຸງກະໜູກິນຄືກັນ. ລົມພັດ. ສົງໄສວ່າລຸງເພິ່ນໄປຈອບອັນຍິງນົກຢູ່ແຖວປ່າເຫຼົ່າຫັ້ນແຫຼະ. ຈັກຫຼັງເຈົ້າໃສ່ກັບບໍ່? ສອງຫຼັງ. ສອງຫຼັງ. ກະຖືກຢູ່ບໍ່? ກະຖືກ. ແຮງແຮວຂອງເຮົາແຮງຄັກ ຢູ່ແຖວນີ້ແຫຼະຕິເຮົາເສຍຫຍ້າ. ຢາມແຮວກ່ອນຫັ້ນ ຫຼັນແລ້ວ ຫຼັງໂຕໜຶ່ງ ຫຼັງໜຶ່ງພຸ້ນ. ຫຼັນຖືກ. ມັນບໍ່ຖືກ ມັນຫຼັນໄປຊື່ໆ. ຄັນມັນຖືກ ບໍ່ແມ່ນມັນຫຼັນແບບນັ້ນ. ນີ້ກໍເອົາກິນເຂົ້າ. ອອກເສຍຫຍ້າແຕ່ເຊົ້າ ຢ້ານຕອນທ່ຽງຝົນຕົກ. ພໍ່ແມ່ພີ່ນ້ອງເບິ່ງ ມັນມືດຕຶບ. ລົມພັດ. ໂຕ ຈະໄດ້ຖືກຢູ່ບໍ່? ບໍ່ຖືກ. ນີ້ແຮວເຮົາໃສ່ແຫ້ງແລ້ວ. ມັນສະຫຼາດອີ່ຫຼີໂຕໜູນີ້. ອ້າວ ແຮວໂຕນີ້ຫຼັນໄປຊື່ໆ. ສົງໄສມີແຫຼະໂຕໜູໄປ ມັນຫຼັນໄປຊື່ໆ. ໄດ້ວ່າມັນບໍ່ຖືກ ແຕ່ມັນຫຼັນ. ຮອບນີ້ບໍ່ຖືກ ຂໍໃຫ້ມັນຖືກຮອບໜ້າເດີ. ເຂົ້າຂອງເຮົາກໍໃກ້ຈະເບິດແລ້ວ. ຢູ່ນີ້ຫຼັງໜຶ່ງເຮົາໃສ່ກັບ ມັນຍັງຄືເກົ່າ. ພໍ່ແມ່ເບິ່ງຕົ້ນເຂົ້ານີ້ ໂອ້ ເສຍດາຍອີ່ຫຼີ. ປ້າ ຕົ້ນເຂົ້າເບິດນີ້. ຕອນໜູຍັງບໍ່ທັນກັດແຖວນີ້ນີ້ ໜາເຕີບ ຕົ້ນເຂົ້າ ອັນນີ້ກ້ຽງເບິດ. ຈະໃສ່ກັບກໍບໍ່ຖືກຊ້ຳ. ນີ້ ສອງສາມຫຼັງນີ້ກໍຍັງຄືເກົ່າ. ເຮົາຊິເສຍຫຍ້າໝ່ອງນີ້ແຫຼະ. ເສຍຫຍ້າ ຫຼືວ່າຂາຍຫຍ້າ. ເຮົາເສຍເຫຼັ້ມຮອບສາມອີກ. ດອກຍັງບໍ່ໄດ້ຖ່າຍຄລິບ. ເອົາເວລາ ະໜາດມັນບໍ່ຮົກປານໃດກໍຍັງໜູກັດກິນ ຄັນວ່າແຮງຮົກນີ້ແຮງຄັກ. ຕົ້ນມະເຂືອສອງສາມຕົ້ນນີ້ບໍ່ງາມ ໃສ່ຝຸ່ນນີ້ແຫຼະ. ລອງເບິ່ງ. ດິນມັນແຂງໂພດ. ຝຸ່ນຂີ້ເຖົ່າ ຂີ້ເຖົ່າຕົວເຮົາຈູດ. ຕົ້ນຕົວນີ້ໝາກສາມໜ່ວຍແລ້ວ ເກັບກິນສອງໜ່ວຍ ຍັງເຫຼືອໜ່ວຍໜຶ່ງ. ຊ່ວງນີ້ກະປະມານ 9 ໂມງ ມື້ນີ້ບົດ ແດດບໍ່ອອກ ຊິໃຫ້ນ້ອງບົວພາເພິ່ນແປງກິນແຫຼະ ປຸງເຂົ້າຫ້ອງນ້ຳ ເສຍຫຍ້າເລັມຮອບສາມອີກ ເພາະວ່າມື້ວານນີ້ແລ້ວຮອບສອງ ມື້ນີ້ເຮົາເລັມເຍາະຮອບສາມ ເພາະວ່າສັດປ່າມາກັດມາກິນ. ໄຮ່ໂຕນີ້ນີ້ໜ້າຊິບໍ່ໄດ້ກິນເຂົ້ານີ້ແຫຼະ ເມື່ອຍຊື່ໆ ຕາມເບິ່ງ. ແຮງຍາມເດືອນ 9 ຮວງມັນອອກພໍດີແຫຼະ ໜູມັກ. ແຕ່ມື້ໜ້າເຮົາຊິມາເຮັດແຫ້ວອ້ອມ. ສຸກແລ້ວ. ອາຫານເຊົ້າມື້ນີ້ກໍຄືຕົວນີ້ແຫຼະ ພໍ່ແມ່ພີ່ນ້ອງເອີຍ. ໄດ້ອັນມະເຂືອໜ່ວຍໜຶ່ງ ແລ້ວກໍໄຂ່ໄກ່ສອງໜ່ວຍ ກັບບັກພິກນຳ. ສ່ຳນີ້ກໍພໍກິນແຫຼະ ສອງຄົນ. ເຮັດຂອງກິນ. ມະເຂືອນີ້ມັນກໍຢາກແກ່ແລ້ວ. ຖືກສັບໃສ່ຖ້ວຍ. ໄຂ່ໄກ່ນີ້ກະບໍ່ເນົ່າບໍ່ນີ້? ຜັກສຸກຮຽບຮ້ອຍ. ໃສ່ເກືອ. ສຸກຮຽບຮ້ອຍ. ນີ້ອາຫານການກິນຕອນເຊົ້າມື້ນີ້ປະມານນີ້ແຫຼະ. ມາ ມາ ພໍ່ແມ່ພີ່ນ້ອງ ກິນເຂົ້ານຳກັນ. ຫິວເຂົ້າແຫຼະ ກິນເຂົ້າກໍຮອດ 10 ໂມງ. ເພິ່ນກິນເຂົ້າແລ້ວບໍ່? ກິນເຂົ້າແລ້ວ. ເຂົາກໍໄປສົ່ງບໍ່? ໝາກເຂືອກັບໄຂ່ໄກ່ກໍແຊບຢູ່ເດ້. ຄັນບໍ່ເອົາມາອາຫານຈາກບ້ານນີ້ ບໍ່ໄດ້ຂອງກິນ ໄດ້ແຕ່ຜັກ. ຫົວໜ້ານີ້ຍັງບໍ່ທັນອີ່ມ. ເອົາບ່ວງໃຫຍ່. ພໍດີແລ້ວ ກິນເຂົ້າກະຍັງຊິໄດ້ໄປເສຍຫຍ້າຕໍ່ເນາະ ເຮົາກໍບໍ່ໄດ້ຖ່າຍໃຫ້ພີ່ໃຫ້ນ້ອງເບິ່ງເນາະ. ເອົ້າ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ກະຊິຈົບກ່ອນເນາະ. ຈັ່ງໃດກະຂອບອົກຂອບໃຈພໍ່ແມ່ພີ່ນ້ອງຜູ້ຄອຍຕິດຕາມຮັບຊົມ ແລະກະຄອຍໃຫ້ກຳລັງໃຈໃຫ້ບ່າວເບືອຕະຫຼອດ. ຈັ່ງໃດກໍຂໍໃຫ້ພໍ່ແມ່ພີ່ນ້ອງທຸກຄົນຈົ່ງຢູ່ດີມີແຮງ ຈົ່ງມີສຸຂະພາບແຂງແຮງເນາະ. ເຮັດອີ່ຫຍັງອີ່ຫຍັງກໍຂໍໃຫ້ຈະເລີນກ້າວໜ້າ ປາດຖະໜາສິ່ງໃດກໍຂໍໃຫ້ສົມຫວັງທຸກປະການ. ຢ່າເຈັບຢ່າຈົນພໍ່ແມ່ພີ່ນ້ອງເອີຍ ໃຫ້ລ່ຳໃຫ້ລວຍ. ຂໍຂອບໃຈຫຼາຍໆ.